ທຸລະກິດ SV8 ແສງສະຫວ່າງວົງ ເປັນທຸລະກິດເຄືອຂ່າຍ ເປັນເຄືອຂ່າຍແລກທຳອິດ ເຄືອຂ່າຍເປັນຂອງຄົນລາວເອງ. ຂ້າພະເຈົ້າເປັນເຈົ້າຂອງເອງນະ ພ້ອມພາເຮັດພາລຸຍທຸກຢ່າງ ມີສິນຄ້າມາກກວ່າເກືອບ 20 ລາຍການເນາະ ບໍ່ຕ້ອງຫ່ວງ. ປາແດກປາປ໋ອງທຸກຢ່າງເຮົາມີຄົບນະ ເປັນປຸ໋ຍເຮົາໄດ້ຢູ່ຕົງນີ້ເນາະ. ແລະມື້ນີ້ເປັນໂອກາດທີ່ເປັນມື້ທຳອິດທີ່ເຮົາຈັດປະຊຸມຢູ່ທີ່ແຂວງຈຳປາສັກ ເປັນຢູ່ທີ່ສາຂາຂອງພວກເຮົາເນາະ ເປັນສາຂາທຳອິດທີ່ເຮົາມາຈ່າຍໂບນັດກັນ ຈັດປະຊຸມກັນແລ້ວຈ່າຍໂບນັດກັນແບບນີ້ເນາະ. ເຮັດຕອນນີ້ກຳລັງເລີ່ມລຸຍງານກັນມາ 5 ວັນເທົ່ານັ້ນນະ 5 ວັນເທົ່ານັ້ນ. ທ່ານໃດທີ່ວ່າຍັງບໍ່ມີເປົ້າໝາຍ ທ່ານໃດທີ່ຍັງບໍ່ມີຝັນ ຝັນໄປແລ້ວນຳບໍລິສັດອື່ນໆທີ່ທ່ານເຮັດຢູ່ ແລ້ວມັນບໍ່ເກີດຜົນສຳເລັດ ມັນບໍ່ສຳເລັດ ມັນບໍ່ໄດ້ບໍ່ດີ ເຈົ້າບໍ່ຕ້ອງຍຸຕິ. ຂ້າພະເຈົ້າບອກທຸກຄົນມາຕະຫຼອດ ແມ້ກະທັ່ງບັກຫ່ານີ້ກະຢ່າ ທີ່ເຈົ້ານັ່ງຟັງຢູ່ນີ້ ນັ່ງຟັງຫົວແຕກມັນກະຢ່າ ມັນເປັນປະທານກະຢ່າ ມັນເປັນອາຈານໃດກະຢ່າ ຄັນເຮັດແລ້ວບໍ່ດີຂຶ້ນ ເຮັດແລ້ວບໍ່ລວຍຂຶ້ນ ໃຫ້ເຊົາຈາກຫົວແຕກມັນ. ຄັນໄປນັ່ງຟັງຢູ່ຫັ້ນ ຟັງແລ້ວທຸກລົງ ທຸກລົງ ຍັງຟັງຢູ່ນັ້ນ ເຂົາເອີ້ນວ່າຜີບ້າ ໄປຝັນນະ ເຂົາເອີ້ນໄປຝັນອີ່ຫຼີເນາະ. ເຂົາຈະວ່າໄປລະມາແລ້ວເຮັດອີ່ຫຼີ ເຮັດແທ້ເຮັດຈິງນະພີ່ນ້ອງ ມັນຈຶ່ງເກີດຜົນສຳເລັດໃຫ້ເຈົ້າເຂົ້າມາຫາເຮົາໄດ້. ຕໍ່ໄປປະເທດໄທຈະເດີນທາງເຂົ້າມາຮ່ວມເຮັດນຳພວກເຮົາອີກຫຼາຍນະ ຂ້ອຍກ້າທ້າເລີຍ ຍັງອີກຫຼາຍໆແຂວງອີກ. ເພາະສະນັ້ນ ຕອນນີ້ພວກເຮົາກຽມພ້ອມຜູ້ນຳຂອງພວກເຮົາກ່ອນ. ນີ້ກຳລັງເປັນມື້ແລກທີ່ເຮົາປະຊຸມກັນຢູ່ທີ່ນະຄອນປາກເຊນະ. ມື້ນີ້ເຮົາມາຈ່າຍເງິນໂບນັດກັນຢູ່ຕົງນີ້ເນາະ. ນີ້ເຫັນບໍ່ ເບິ່ງໂສມໜ້າຜູ້ນຳຂອງເຮົາໄວ້ 5 ວັນເທົ່ານັ້ນ ແມ່ນບໍ່ແມ່ນ? ແມ່ນບໍ່ແມ່ນ? ນີ້ເລີຍ ເຫັນບໍ່ເນາະ ເປັນການຈ່າຍກັນຈິງໆ ຈ່າຍຈາກລະບົບ ລະບົບຄີສາຍງານເຮົາຄີແລ້ວແຫຼະນະ. ຕໍ່ໄປຊື້ປຸ໋ຍ 5 ສອບ ຄ່າແນມ 600 ເຈົ້າຫາຊື້ບໍ່ມີແລ້ວ ຈັບຄູ່ຕ່າງຫາກ ເງິນເດືອນຕ່າງຫາກນະ. ເພາະສະນັ້ນເກີດຂຶ້ນແລ້ວຢູ່ໝ່ອງນີ້ເນາະ. ອັນນີ້ຄືທີມງານເຮົາແມ່ນບໍ່ແມ່ນ? ມາແຕ່ໃສເດ້ອ້າຍ? ເຊກອງ ເຊກອງ ໄດ້ເທົ່າໃດມື້ນີ້? ລ້ານປາຍ ລ້ານປາຍ ຍັງບໍ່ຈັກອີກແມ່ນບໍ່ແມ່ນ? ນີ້ກໍເປັນທີມງານຂອງອີກແມ່ນບໍ່ແມ່ນ? ສາຍປາກເຊເຮົານະ ກໍຮັບແມ່ນບໍ່? ເສຍປາຍ ບໍ່ແມ່ນເອົາເງິນຂ້ອຍມາໃຫ້ເຈົ້າແມ່ນບໍ່? ເປັນເງິນບໍລິສັດ ເກີດຈາກຜົນຄ່າແນະນຳ ກໍເກີດຈາກຄອມມິດຊັນໂບນັດຂອງທີມງານຈິງໆແມ່ນບໍ່? ຕໍ່ໄປຊິຫຼາຍບໍ່? ຫຼາຍນະ. ນີ້ເຫັນບໍ່? ອັນນີ້ເພິ່ນໄດ້ຫຼາຍເທື່ອ. ຈັກລ້ານມື້ນີ້ຮັບໄປ? 6 ລ້ານ. 5 ວັນ ເຮັດມັນ 5 ວັນແມ່ນບໍ່? ຕໍ່ໄປອາທິດໜຶ່ງເຮົາຈະເບີກກັນເທື່ອໜຶ່ງໄດ້ບໍ່? ໄດ້ນະ. ອັນນີ້ໄດ້ບໍ່? ໄດ້ນະ ໄດ້ນຳກັນແມ່ນບໍ່? ແກ່ນັ້ນທີມງານເຮົາໄດ້ບໍ່? ໄດ້ເນາະ. ອັນນີ້ໄດ້ ແມ່ໄດ້ບໍ່? ແມ່ໄດ້ຊວນຄົນລະບໍ່? ຍັງ. ແມ່ໄດ້ຊວນຄົນຫຼືຍັງ? ແມ່ໄດ້ຂາຍຂອງຫຼືຍັງ? ຍັງ. ແມ່ໄດ້ເງິນແລ້ວບໍ່ນີ້? ໄດ້ແລ້ວ ງົງບໍ່? ໄດ້ງົງບໍ່? ໄດ້ເທົ່າໃດແມ່? 8 ແສນປາຍແມ່ນບໍ່? ດີບໍ່? ດີ. ຮູ້ຈັກແຕ່ລູກກັບຜົວກໍໄດ້ເງິນແມ່ນບໍ່? ແມ່ ເຫັນບໍ່? ແບບວ່າອັນນີ້ບຸນໂລດໄດ້ບໍ່? ຈັກມື້ໄດ້ເຮັດງານມານີ້? ສອງມື້ ສອງມື້. ໄດ້ອີ່ຫຼີແມ່ນບໍ່? ໄດ້ແທ້ແມ່ນບໍ່? ໄດ້ອີ່ຫຼີເນາະ. ເພາະສະນັ້ນໃຫ້ທຸກທ່ານໃຫ້ໝັ້ນໃຈໂລດວ່າ ນີ້ຄືໂສມໜ້າຜູ້ນຳຂອງເຮົາ ແລະອີກຫຼາຍໆຄົນທີ່ກຳລັງເຂົ້າມາ ທີ່ຍັງບໍ່ທັນມານະຕົງນີ້ ທີ່ບໍ່ມີພາບໃນຕົງນີ້ ກໍເຂົາພ້ອມແລ້ວເນາະ. ໃຜເປັນຕາຊິແຕກ ເຈົ້າເດີນຕາມເຂົາ, ໃຜບໍ່ເປັນຕາຊິແຕກ ຖິ້ມຫົວມັນໂລດ ບໍ່ຕ້ອງຢ້ານ, ມາຫາຂ້າພະເຈົ້າກໍໄດ້ ບໍ່ຕ້ອງຢ້ານເດີ. ເພາະສະນັ້ນ ບໍລິສັດ SV8 ເຮົາຕຽມພ້ອມ ເປີດໂອກາດທາງທຸລະກິດໃຫ້ກັບທຸກຄົນ ທຸກໆວັນອາທິດແບບນີ້ ຢູ່ທີ່ທະນາຄານປາກເຊ ຕິດກັບຫົວສະໜາມບິນ ຕິດຢູ່ໜ້າສະໜາມບິນ ໜ້າທີ່ເລກທີ 13 ມາຫາເຮົາໄດ້. ເຮົາພ້ອມລົງທຸກພື້ນທີ່ກັບທຸກທ່ານເນາະ. ເພາະທ່ານໃດທີ່ຕ້ອງການສອບຖາມລາຍລະອຽດເຂົ້າມາໄດ້ ບໍ່ຕ້ອງໄປແຄ ບໍ່ຕ້ອງມີກຽດ ມີເງິນກ່ອນໃນຖົງກ່ອນ ບໍ່ຕ້ອງໄປຖືກຽດພີ່ນ້ອງເນາະ. ຕັ້ງເປົ້າໝາຍຫຼາຍປີຍັງບໍ່ສຳເລັດ ມາຫາເຮົາເຈົ້າ. ບາງທີບໍ່ແມ່ນເຈົ້າບໍ່ເກັ່ງນະ ບາງທີເຈົ້າເກັ່ງ ແຕ່ເຈົ້າເກັ່ງຜິດໝ່ອງ ຂະຫຍັນຜິດທີ່ ມັນເລີຍ 10 ປີບໍ່ລວຍເນາະ. ສຸດທ້າຍນີ້ ຂ້າພະເຈົ້າຂໍຄຳວ່າ ສະບາຍດີ. ຂໍຂອບໃຈເນາະ. ໂອເຄ ລົງໄດ້ລະເຈົ້າ.